ເດືອນເນາະ ຕາມອັນອາກອນລາຍໄດ້ສະບັບປັບປຸງໃໝ່. ມາເບິ່ງຕົວຕາລາງຕົວນີ້ເນາະ ໝາຍຄວາມວ່າສະບັບປັບປຸງໃໝ່ທີ່ອອກປະກາດໃຊ້ໃນເດືອນ 7 ນີ້ເນາະ ເດືອນ 7 2026 ນີ້ນະ ເປັນຕົ້ນໄປນີ້. ຕາມຕາລາງເພິ່ນມີການປັບຖານເງິນເດືອນ ຄືຈາກອັນຂັ້ນ 1 ຈາກເດີມນະ ລ້ານ 3 ເນາະ ທີ່ຍົກເວັ້ນອາກອນລາຍໄດ້ຂັ້ນຕ່ຳຫັ້ນນະ ລ້ານ 3 ແຕ່ປັດຈຸບັນນີ້ປ່ຽນເປັນ 2 ລ້ານ 5 ໝາຍຄວາມເພີ່ມຂຶ້ນເນາະ ໝາຍຄວາມຜູ້ທີ່ມີເງິນເດືອນຕ່ຳກວ່າ 2 ລ້ານ 5 ລົງໄປແມ່ນຍົກເວັ້ນໄດ້ເນາະ ຈະຖືກຄິດໄລ່ຕັ້ງແຕ່ 2 ລ້ານ 5 ຂຶ້ນເມືອ ຈຶ່ງນຳມາຄຳນວນ. ສ່ວນຖານອື່ນໆນີ້ແມ່ນບໍ່ໄດ້ປ່ຽນແປງເດີ້ ໝາຍຄວາມເປັນອັດຕາເກົ່າປົກກະຕິ ມີແຕ່ຖານຂັ້ນທີ 1 ນີ້ມີການປ່ຽນແປງທີ່ວ່າຍົກເວັ້ນເນາະ ເພີ່ມອັດຕາຍົກເວັ້ນຈາກລ້ານ 3 ເປັນລ້ານ 5 ຊັ້ນ 2 ລ້ານ 5 ເນາະ. ຊັ້ນມາເບິ່ງເນາະ ມາເບິ່ງວິທີການຄຳນວນ. ສົມມຸດເດີ້ ໝາຍຄວາມວ່າສົມມຸດນີ້ ເງິນເດືອນພື້ນຖານເຮົານີ້ແມ່ນ 5 ລ້ານ ມີ OT ຢູ່ລ້ານ 5 ລວມເປັນເງິນທັງໝົດນີ້ 6 ລ້ານ 5 ໃນເດືອນນີ້ ເຮົາຈະເສຍຄິດອາກອນເທົ່າໃດເນາະ ຫຼືຄິດໄລ່ອາກອນໄດ້ເທົ່າໃດ. ຊັ້ນມາເບິ່ງເນາະ 6 ລ້ານ 5 ຕົກຂັ້ນໃດ ວິທີສັງເກດ ໃຫ້ມາເບິ່ງຂັ້ນນີ້ 1 ຮອດ 6 ນີ້ 6 ລ້ານ 5 ຈະໝາຍຄວາມວ່າຈະນອນຢູ່ໃນຂັ້ນທີ 2 ຄືສູງກວ່າ 2 ລ້ານ 5 ແຕ່ບໍ່ເກີນ 5 ລ້ານ ແມ່ນຂັ້ນທີ 2 ເນາະ. ແຕ່ຕົວນີ້ແມ່ນປົກກະຕິນີ້ເງິນເດືອນພື້ນຖານລາວແມ່ນຢູ່ນີ້ ແຕ່ວ່າຕອນນີ້ນີ້ແມ່ນເງິນເດືອນທັງໝົດເນາະ ບວກ OT ຂອງລາວແມ່ນ 6 ລ້ານ 5 ໝາຍຄວາມວ່າເກີນແລ້ວຂັ້ນ 2 ນີ້ນະ ມາຢູ່ຂັ້ນທີ 3 ໝາຍຄວາມວ່າເກີນ 5 ລ້ານ ແຕ່ບໍ່ເກີນ 15 ລ້ານເນາະ ເງິນເດືອນທັງໝົດທີ່ລາວໄດ້ນີ້. ໂອເຄ ສະນັ້ນແຫຼະ ເຮົາມາຄຳນວນ ຄືວ່າລາວຈະຢູ່ຫ້ອງຂັ້ນທີ 3 ເນາະ ຂັ້ນທີ 3 ຊັ້ນຂັ້ນທີ 1 ນີ້ລາວເກີນເນາະ ຂັ້ນທີ 1 ກໍໝາຍຄວາມວ່າຫຍັງ ສູນເນາະ ບໍ່ໄດ້ຄຳນວນ ນີ້ ສູນ. ຂັ້ນທີ 2 ໝາຍຄວາມວ່າແຕ່ 5 ລ້ານຫາ 2 ລ້ານ 5 ຕົກເປັນເງິນຢູ່ 125,000 ຫຼືຈະເອົາ 5 ລ້ານລົບ 2 ລ້ານ 5 ແລ້ວຄູນ 5 ເປີເຊັນກໍໄດ້ເນາະ ໝາຍຄວາມວ່າໃຊ້ຫ້ອງນີ້ຫຼືຫ້ອງນີ້ນີ້. ສົມມຸດວ່າຄຳນວນເລີຍເນາະ ກໍໝາຍຄວາມວ່າເອົາຫຍັງ ເອົາ 5 ລ້ານ ວິທີການແບບພື້ນຖານກໍຄືເອົາ 5 ລ້ານນີ້ເນາະ ລົບໃຫ້ຂັ້ນທີ່ຍົກເວັ້ນເນາະ 2 ລ້ານ 5 ອອກຢູ່ 2 ລ້ານ 5 ເນາະ ອອກມາເທົ່າໃດ ແລ້ວຄູນກັບອັດຕາຂອງອາກອນກໍຄື 5 ເປີເຊັນ ນີ້ກໍໝາຍຄວາມວ່າອອກ 225,000 ນີ້ເທົ່າກັນນີ້ເນາະ ໃນຂັ້ນ. ມາເບິ່ງຂັ້ນ 10 ເປີເຊັນບາດນີ້ ຂອງລາວນີ້ແມ່ນເລີ່ມແຕ່ 5 ລ້ານຫາ 6 ລ້ານ 5 ສະແດງວ່າເຮົາກໍເອົາຫຍັງ ໄຂວົງເລັບເນາະ 6 ລ້ານ 5 ນີ້ ລົບໃຫ້ຫຍັງ ລົບໃຫ້ 5 ລ້ານ ນີ້ ສະແດງວ່າເຫຼືອເງິນເນາະ ໃນຂັ້ນນີ້ຢູ່ລ້ານ 5 ນີ້ ລ້ານ 5 ກໍເອົາ 5 ລ້ານ 5 ນີ້ຄູນກັບອັດຕາທີ່ກ່ຽວຂ້ອງ 10 ເປີເຊັນເນາະ 10 ເປີເຊັນເລີຍ ກໍຈະອອກເປັນເງິນຕື່ມອີກຢູ່ 150,000. ສະນັ້ນລວມເນາະ ເງິນທັງໝົດນີ້ກໍຄືຍັງຊ້ຳມັນໄດ້ມາ ສະແດງວ່າຖ້າລາວໄດ້ເງິນເດືອນ 6 ລ້ານ 5 ຈະເສຍອາກອນຢູ່ 275,000. ສະນັ້ນເງິນເດືອນເຫຼືອຕົວຈິງເນາະ ຫຼັງຫັກອາກອນກໍແມ່ນເອົາຕົວນີ້ເນາະ 6 ລ້ານ 5 ແສນ ລົບໃຫ້ 275,000 ກໍຈະເຫຼືອເງິນຢູ່